ນາແຊງ ນາແຊງ ພີ່ນ້ອງ ນາແຊງນີ້ ນາແຊງເດີພີ່ນ້ອງ. ນາປີຕ່າງຫາກ ນາແຊງເຂົາເອີ້ນນາ ເຮັດນາລະດູແລ້ງເດີພີ່ນ້ອງນີ້ ນາລະດູແລ້ງ. ເຫັນບໍ່ ຄວາມອຸດົມສົມບູນຂອງປະເທດລາວນະ. ໃນນ້ຳມີປາ ໃນນ້ຳມີເຂົ້າ ມີຕະຫຼອດ. ໜ້າຝົນກໍມີ ໜ້າແລ້ງກໍມີ ຄືວ່າເຂົາພັດທະນາຫຼາຍ. ໄປເດີພີ່ນ້ອງເດີ ນີ້ເບິ່ງນຳກັນ ເຫັນບໍ່ ເຂົ້າຂຽວທົ່ວນີ້. ໃນເດືອນນີ້ນະ ເວລານີ້ນະພີ່ນ້ອງ ເຫັນບໍ່ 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 ຊາວ FC ທັງຫຼາຍທີ່ຢູ່ພາຍໃນ ແລະ ຕ່າງປະເທດ ເບິ່ງນຳກັນ ເຫັນບໍ່ນີ້ ຄວາມອຸດົມສົມບູນຂອງ ສປປ ລາວເຮົາ ເຫັນບໍ່ ເບິ່ງນຳກັນເດີພີ່ນ້ອງເດີ. ນີ້ເຕັມທີ່ເບິດນີ້ ຍາມແລ້ງກະມີເຂົ້ານາປານີ້ ກຳລັງດຳໃໝ່ໆເລີຍ ເຫັນບໍ່ພີ່ນ້ອງນີ້ ດຳມື້ວານນີ້ໂລດ ທັງແລ້ວມື້ວານນີ້ ເຫັນບໍ່ ຄວາມສົມບູນ. ຢູ່ໂຄກຢູ່ປ່າ ຢູ່ໃສກໍແລ້ວ ມີໝົດ ມີເຂົ້າ ມີນ້ຳ ມີນົກໜູຫຍັງ ອຸດົມສົມບູນທົ່ວເບິດ ເຫັນບໍ່. ນີ້ ບາງຄົນກໍ ໂອ້ຍ ປະເທດລາວຊັ້ນຊິ ໂອ້ ປະເທດລາວເຮົາຈັດອັນດັບໜຶ່ງ ທີ່ວ່າມີສະຖານທີ່ຢູ່ເປັນຂອງຕົນເອງ ເປັນເຈົ້າຕົນເອງ. ຄືຄົນລາວເຂົາກໍຕື່ລືລົ້ນຢາກມີທີ່ຢູ່ທີ່ນອນ ທີ່ພັກທີ່ເຊົາຂອງຕົວເອງ ຖືວ່າ 99.9% ເຫຼືອເລັກນ້ອຍທີ່ວ່າບໍ່ຢາກໄດ້ສະຖານທີ່ຢູ່ທີ່ພັກທີ່ເຊົາຂອງຕົວເອງ. ຄົນລາວແມ່ນເຂົາເນັ້ນໜັກຕົວນັ້ນເດີພີ່ນ້ອງເດີ. ນີ້ FC ເບິ່ງນຳກັນນີ້ ໄຮ່ນາຕະກ້າຄືກັນນີ້ ເຂົາກໍຢາກໄດ້ ໜ້າແລ້ງໜ້າຝົນເຂົາກໍບຸກບືນ ໜັກເອົາເບົາສູ້ ເຮັດໄດ້ໜ້ອຍໄດ້ຫຼາຍ ແຕ່ວ່າໄດ້ຢູ່ຕະຫຼອດ ມັນກະໄດ້ນະ. ຕ່າງປະເທດເຂົາກໍວ່າແນວນັ້ນຈັ່ງຊີ້ ໂອ້ຍ ລາວຈັ່ງຊັ້ນຈັ່ງຊີ້ ເຊັ່ນກັບບາງປະເທດກະດູຖູກແນວນັ້ນແນວນີ້ ເວົ້າແບບສຽດສີ. ແຕ່ຈິງ ໂອ້ຍ ຄວາມອຸດົມສົມບູນຂອງປະເທດລາວບໍ່ແມ່ນທຳມະດາເດີພີ່ນ້ອງເດີນີ້. ໃນນ້ຳມີປາ ໃນນ້ຳມີເຂົ້າ ອຸດົມສົມບູນ ຖືວ່າເສດຖະກິດພໍພຽງ ບໍ່ທຸກບໍ່ຍາກ ແລ້ວກໍບໍ່ນັ້ນນີ້ ເຫັນບໍ່ ເຫັນບໍ່ພີ່ນ້ອງ. ທ້າຍຂໍຈົບຄລິບລົງເທົ່ານີ້ ຂອບໃຈ.